ສະບາຍດີ, ມື້ນີ້ເຮົາຈະມາໃຫ້ເບິ່ງຕົ້ນໝາກເຜັດເນາະ. ເຮົາຈະມາບອກສູດກ່ຽວກັບເຮັດໝາກເຜັດແນວໃດໃຫ້ມັນງາມ. ຄືເຮົາປູກ ມື້ທີ່ເຮົາປູກເນາະ ມັນກໍປະມານທິດໜຶ່ງ ຫຼື 2 ທິດນີ້ນະ ໃຫ້ເຮົາເດັດຍອດ ເດັດຂວັນມັນອອກ. ຫຼັງຈາກມາໄດ້ເດືອນປາຍນີ້ ເດືອນປາຍ ຫຼື 2 ເດືອນນີ້ເນາະ ເຮົາກໍມາເອົາອັນແຕກ ຕົວມັນແຕກເປັນກິ່ງເປັນຫຍັງນີ້ນະ ເຮົາກໍມາເດັດອອກເບິດເນາະ. ມັນຈະເປັນຊົງຜົມແບບນີ້ເນາະ. ບໍ່ໃຫ້ມັນເຫຼືອ ແລ້ວກໍບໍ່ຕ້ອງເສຍດາຍເດີ້ ເພາະວ່າເຮົາເຮັດໃຫ້ມັນກ້ຽງແບບນີ້ເນາະ ເພື່ອໃຫ້ມັນໄປລຳລຽງດອກ ໃຫ້ມັນເປັນດອກເປັນໝາກທີ່ວ່າມັນຢູ່ເທິງຫັ້ນນະ. ຄັນສົມມຸດວ່າເຮົາບໍ່ເອົາອອກຫັ້ນ ມັນຊິເຮັດໃຫ້ເກີດພະຍາດ ເກີດເພ້ຍ ເກີດມົດໄຕ່ຂຶ້ນອີກກໍເປັນໄດ້ເນາະ. ເພາະວ່າຄັນເຮົາເຮັດໃຫ້ຕົ້ນມັນກ້ຽງ ແລ້ວກໍໃຫ້ມັນໄປລຳລຽງອັນໝາກມັນທີ່ວ່າໃຫ້ເທິງມັນເປັນໝາກດົກໆເນາະ ເຮົາຈະເດັດອອກຈົນເບິດແບບນີ້ນະ. ບໍ່ໃຫ້ເຫຼືອເລີຍ. ຕົວໃດໃບໃຫຍ່ເຮົາກໍເດັດອອກ ເພື່ອບໍ່ໃຫ້ມັນໄປລ້ຽງຕົວຈຸດທີ່ເລີ່ມຕົ້ນເນາະ. ຄັນມັນໄປລ້ຽງໝ່ອງຫັ້ນ ມັນຊິເຮັດໃຫ້ໝາກເຜັດເຮົາບໍ່ດົກ ແລ້ວກໍບໍ່ງາມ ແລ້ວກໍມັກເປັນເພ້ຍ ໃບກຸດໃບງໍເນາະ. ນີ້ສູດສວນເຮົາຈະເຮັດແບບນີ້ເດີ້ ນີ້ ໃບແກ່ໃບຫຍັງກໍແມ່ນເອົາອອກເບິດເລີຍເນາະ ບໍ່ໃຫ້ເຫຼືອ. ໃຫ້ມັນເປັນກ້ຽງໆແບບນີ້ນະ. ເວລາເຮົາໃສ່ສີດພົ່ນນ້ຳໝັກອີ່ຫຍັງຕ່າງໆໃສ່ ມັນກໍຊິເຮັດໃຫ້ມັນຂຶ້ນເທິງລຳຕົ້ນທີ່ຢູ່ເທິງມັນໄດ້ດີ ແລ້ວເຮັດໃຫ້ມັນໝາກມັນດົກເນາະ ໝາກມັນດົກ. ນີ້ເດ້ ມັນຈະເປັນແບບນີ້ ຄືນີ້ຂອງເຮົາເຮັດເນາະ ໝາກມັນຈະດົກ ແລ້ວກໍຕົ້ນມັນກໍງາມແຂງແຮງຫັ້ນນະ. ມັນເປັນຊົງຜົມ ຖ້າມັນແຕກໜ່ອ ແຕກແໜງຂຶ້ນແບບນີ້ຫັ້ນນະ ໃຫ້ເຮົາລີ້ອອກໂລດ. ວ່າແຕ່ເຫັນມັນແຕກແບບນີ້ ຕ້ອງລີ້ອອກເບິດ ໃຫ້ມັນເຫຼືອແຕ່ທາງເທິງ ມັນຊິເຮັດໃຫ້ໝາກມັນຫັ້ນດົກເນາະ. ນີ້ມັນຊິເປັນແບບນີ້ ລີ້ອອກເບິດເລີຍ. ນີ້ຈະແມ່ນສູດທາງສວນເຮົາເນາະ ເຮົາຈະເຮັດແບບນີ້ເນາະ. ເດ້ ໝາກມັນກະດົກເດ້ ດົກແລ້ວກະໝາກມັນສົມບູນ ແລ້ວກະຄືແບບເຮົາເກັບໄປຂາຍແລ້ວມັນກະເກີດຂຶ້ນມາໃໝ່ ແລ້ວມັນກະຊິງາມ ມັນກະຊິສົມບູນຫັ້ນນະ. ນີ້ເນາະ ເຮົາໃສ່ນ້ຳໝັກສັງເຄາະແສງ EM ແລ້ວກະນ້ຳໝັກຂີ້ປາ ທຸກໆ 3 ຫາ 5 ມື້ແມ່ນເຮົາຫົດ ຫົດ ຫົດຕົ້ນມັນໃຫ້ມັນແຂງແຮງ ມົດເພ້ຍກະບໍ່ມາໃກ້ມາຕອມນະ. ມົດຈະບໍ່ມີ ຖ້າເຮົາເຮັດແບບນີ້ຕາມສູດເຮົາເລີຍ. ນີ້ເນາະ ຕົ້ນມັນຈະເປັນປະມານນີ້ ຈະງາມ ໝາກສົມບູນ. ເຮົາເກັບຂາຍໄດ້ສາມຮອບແລ້ວ ຈະເປັນປະມານນີ້ເນາະ. ຄືເຮົາຕ້ອງເຮັດແບບນີ້ເລີຍ ຖ້າວ່າຢາກໃຫ້ຕົ້ນມັນງາມເປັນຊົງຜົມ ແລ້ວກໍລຳຕົ້ນມັນໃຫຍ່ແຂງແຮງຫັ້ນນະ. ເຮົາຕ້ອງເຮັດແບບນີ້ເລີຍ ນີ້ເດ້. ເວລາເຮົາໃສ່ຝຸ່ນກໍເອົາເຟືອງເອົາຫຍັງມາປົກນີ້ເນາະ ຈະງາມໆແບບນີ້ເລີຍ. ນີ້ເຮົາຈະໃຫ້ຊົມເດີ້ ເຮົາຈະໃຫ້ເບິ່ງເນາະ ພາບລວມຂອງສວນໝາກເຜັດເຮົາເນາະ. ເຮົາຈະປູກບໍ່ຫຼາຍເດ້ ເຮົາປູກໃນພື້ນທີ່ວ່າງ ໃນພື້ນທີ່ວ່າງຂອງສວນເຮົາຫັ້ນນະ. ນີ້ເນາະ ດົກໆເດ້ ໝາກມັນດົກດີເດ້. ນີ້ກະດົກ ດົກ ໝາກດົກ ແລ້ວກະສົມບູນ ງາມ ລຳຕົ້ນມັນກະແຂງແຮງ. ຖ້າວ່າໃຜເບິ່ງແລ້ວຢາກຮູ້ສູດອີ່ຫຍັງເພີ່ມເຕີມ ກະແຊັດຖາມເຮົາໄດ້ໃຕ້ຄອມເມັນເດີ້ ເຮົາຈະຕອບໃຫ້ທຸກຄົນເລີຍ.